ານຈັດຕັ້ງປະຕິບັດຕາມທິດຊີ້ນຳຂອງຂັ້ນເທິງ ໃນການສະກັດກັ້ນ ແລະ ຕ້ານປາກົດການຫຍໍ້ທໍ້ໃນສັງຄົມ, ໂດຍສະເພາະແມ່ນອາຊະຍາກຳທາງດ້ານຄອມພິວເຕີ ແລະ ການພະນັນຜິດກົດໝາຍ, ໃນວັນທີ 24 ມິຖຸນາ 2026 ນີ້, ເຈົ້າໜ້າທີ່ຫ້ອງສັນຕິບານກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງແປກ ຈັດຕັ້ງກຳລັງລົງເຄື່ອນໄຫວກວດກາຈຸດເປົ້າໝາຍ ຢູ່ບ້ານໂພນສະຫວ່າງ ເມືອງແປກ ແຂວງຊຽງຂວາງ, ເຊິ່ງເປັນສະຖານທີ່ເຄື່ອນໄຫວຂອງກຸ່ມແກ້ງເປີດເວັບພະນັນອອນລາຍທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຜ່ານການເຂົ້າກວດກາຕົວຈິງຢູ່ສະຖານທີ່ດັ່ງກ່າວ, ເຈົ້າໜ້າທີ່ສາມາດພົບ ແລະ ຄວບຄຸມຜູ້ຕ້ອງຫາ ພ້ອມທັງຍຶດຂອງກາງໄດ້ເປັນຈຳນວນຫຼວງຫຼາຍ, ເຊິ່ງມີການກວດພົບຄົນສັນຊາດຫວຽດນາມທັງໝົດ 10 ຄົນ. ຜ່ານການກວດກາເອກະສານເດີນທາງ ພົບວ່າມີໜັງສືຜ່ານແດນ ແຈ້ງເຂົ້າຜ່ານດ່ານສາກົນນ້ຳກັ່ນຢ່າງຖືກຕ້ອງມີຈຳນວນສີ່ຄົນ, ລັກລອບເຂົ້າເມືອງຜິດກົດໝາຍຈຳນວນຫົກຄົນ. ເຈົ້າໜ້າທີ່ໄດ້ກວດຍຶດອຸປະກອນເຕັກນິກທີ່ນຳໃຊ້ເຂົ້າໃນການບໍລິຫານ ແລະ ເປີດເວັບພະນັນອອນລາຍ ປະກອບມີໂທລະສັບມືຖືຈຳນວນ 25 ໜ່ວຍ, ຄອມພິວເຕີຕັ້ງໂຕະຈຳນວນ 15 ໜ່ວຍ, ສະໝອງຄອມຄຸ້ມຄອງລະບົບຈຳນວນໜຶ່ງໜ່ວຍ, ລົດຈັກຍີ່ຫໍ້ຮອນດ້າ ປ້າຍທະບຽນປະເທດຫວຽດນາມຈຳນວນໜຶ່ງຄັນ, ພ້ອມດ້ວຍອຸປະກອນຮັບໃຊ້ອື່ນໆອີກຈຳນວນໜຶ່ງ. ປັດຈຸບັນທາງກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ນຳຕົວຜູ້ຕ້ອງຫາຈຳນວນ 10 ຄົນ ພ້ອມດ້ວຍຂອງກາງທັງໝົດມາຄວບຄຸມ ແລະ ເກັບຮັກສາໄວ້ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອດຳເນີນການສືບສວນສອບສວນຢ່າງລະອຽດ ແລະ ຂະຫຍາຍຜົນຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.